ກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເນາະ. ເປີດພາບທຸກຄົນຕອນແລງໆເນາະ ຫຼາຍມື້ຫຼາຍວັນເຕີບທີ່ຫ່າງຫາຍໄປ ບໍ່ໄດ້ອັດຄລິບ. ຕອນນີ້ກໍຝົນຫາກໍເຊົາຕົກທຸກຄົນ ບັນຍາກາດເດ້ ເຮືອນຫຼັງຈາກທີ່ຕິດຜະໜັງມາແລ້ວ ສີສົ້ມເນາະ ກໍຄືມື້ນີ້ກະກະເບື້ອງບໍ່ພໍ ລົງໄປຊື້ຫວ່າງຊິເພີ່ມອີກສາມແກັດ ຝົນຕົກ. ເປັນຈັ່ງໃດທຸກຄົນ ຫຼັງຈາກຕິດແລ້ວບັດ ສະພາບ ດຽວປິ່ນກ້ອງຫຼັງແປັບໜຶ່ງ. ດູເດ້ ບໍ່ໄດ້ໃສ່ແມງກັນສັ່ນເດີ. ຕິດອັນ ຊິງຽບອີກ ຕົ້ນກ້າບໍ່ໄດ້ມາອີກມື້ນີ້ ຢູ່ເຮືອນ ຄ້ານຢາກຍ່າງເມືອມື້ອື່ນ ກໍຊິຊ່ຳວ່າເຮືອນເອງຊີ້ນະ. ພາລູກນອນບ້ານທຸກຄົນ ບໍ່ໄດ້ມາ ນີ້ກໍ ນີ້ ໂຕນີ້ເພິ່ນບໍ່ໄດ້ເທຄ່ຳນະ ເພິ່ນເລີຍບໍ່ເທ ຢ້ານມັນຍ້ວຍ ເພາະວ່າເພິ່ນຫາກະຕິດກະໂຫຼເດ້. ເປັນຈັ່ງໃດ ຫຼັງຈາກຕິດອອກມາ ເພິ່ນກະຢອດຢາແນວ ແລ້ວກະມາຕິດກະໂຫຼ ເພາະວ່າກະໂຫຼເຮົາພັກມັນບໍ່ໄດ້ ຝົນແຮງແທ້ແຮງວ່າ ກໍເລີຍໃຫ້ທາງຮ້ານເພິ່ນມາສົ່ງກະໂຫຼສອງສາມແກັດ ແລ້ວກໍບົວສາມອັນໜຶ່ງດອກ ຄິ້ວ ປູນສອບໜຶ່ງ. ມື້ອື່ນກໍໜ້າຈະເພິ່ນຈະເທຄານຄັນໄດນີ້ ຖ້າມາມື້ອື່ນນະ ຖ້າບໍ່ເຄິກນະ ເຫຼືອແຕ່ຄັນໄດ. ກໍທາງນີ້ເພິ່ນເທຄານໜ້ອຍບໍ່ ທາງນີ້ຫັ້ນນະ ຈັ່ງໃດບັດ ຄັນໄດ ຊື້ບົວ ເດ້ ຕິດໃສ່ຜະໜັງ ເປັນຈັ່ງໃດ ຕິດຜະໜັງ. ເດ້ ໄດ້ເຮືອນສະຕາແລ້ວ ບໍ່ໄດ້ໃສ່ອັນນັ້ນ ລາວທາສີເລີຍ ແຕ່ນີ້ໃສ່ ຂໍໄກ່ ຂໍໄກ່ ຂໍໄຂ່ ແລ້ວກໍ ຄືດຽວກັບເດັກສູນ ຊື້ກະເບື້ອງມາປູຄັນໄດເລີຍທຸກຄົນ ສີນີ້ລາຍງາມ. ລາຍງາມ. ອັນນີ້ເພິ່ນກໍຢອດຢາແນວມື້ນີ້ ຢອດຢາແນວໃສ່ ເຄື່ອງເຮົາ ຊ່າງເຮົາກໍເມືອ ຢາແນວ ເດ້ ອັນຮູດອັນນີ້ກໍ ນີ້ກໍຄືບົວຕິດບັນໄດ ແລ້ວກໍຄິ້ວ ບັນໄດເລື່ອນນີ້ເພິ່ນກໍອອກ ເພາະວ່າເພິ່ນເທຄານເດ້ ເທຄານ ເທຄານ ອຸ້ຍ ຢຽບນຸ່ນ ແນວຈົນຕື່ນ ຕົກໃຈ. ອອກ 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 ເຮືອນປະຕູ ປະ ອອກ ປະ ລູກ ປະ ນີ້ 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 ໝານ້ອຍນີ້ ປະ ອອກ ປະ ປະ ດັງ ອາຫູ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  ອາຫູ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 . ເປັນຈັ່ງໃດຫຼັງຈາກຕິດແລ້ວ ເອົາແຕ່ບັນໄດ ເຮັດແລ້ວກໍເຫຼືອແຕ່ທາສີທຸກຄົນ ກໍເສັດສັດເນາະ. ເດ້ ເພິ່ນອັນນັ້ນບໍ່ທັນແລ້ວ ຕົວນີ້ກໍແລ້ວແບບນີ້ແລ້ວ. ເພິ່ນເອົາອອກ ສອງຝາທາງເຂົ້າໃນບ້ານເປື້ອນໆ. ຝົນຕົກ. ນີ້ເພິ່ນຫາກະເທຄານ ຕິດບົວຕິດເບຍ. ຄົນ. ນີ້ມັນຕ່ຳ ເພິ່ນກໍເລີຍເທອັນນີ້ໃສ່ອີກ. ໂອ້ ເກືອບຕົກ. ເທປູນໃສ່ອີກ ມັນຕ່ຳ. ຈາກຕິດແລ້ວ ບໍ່ແລ້ວເສັດສັ້ນ. ເອົາດັງ ດັງເອີຍ. ໂອ້ ແຕ່ວ່າຈັ່ງທັນແລ້ວບໍ່ແລ້ວແຫຼະທຸກຄົນ ບັນໄດນີ້ ເພາະວ່າທາງຊ່າງເພິ່ນກໍປັ້ນເຂົ້າປັ້ນຫຍັງແດ່ແລ້ວຫັ້ນນະ ຊິແນວໃດ. ແລ້ວນີ້ກໍເຫຼືອແຕ່ທາສີເຮືອນ ສີຂອບແຄບ. ສວນຜັກ ງຽບເຫງົາເລີຍທຸກຄົນ. ຕົ້ນກ້າໄປຢູ່ເຮືອນສອງມື້ແລ້ວ ມານອນບ້ານສອງຄືນແລ້ວ. ຢູ່ແຕ່ພໍ່ເພິ່ນ ແມ່ເພິ່ນມາບ້ານ ມາຂາຍຂະໜົມໃຫ້ນັກຮຽນ. ມື້ອື່ນວັນສຸກບໍ? ມື້ອື່ນຝົນຕົກ ອັນນັ້ນຂີ້ດິນຍັງປຽກໆຢູ່. ຝົນແຮງອີ່ຫຼີ ແລ້ວເຮົາໄປສັ່ງອັນນະ ກະໂລມື້ນີ້ກະແກ່ງຝົນມາ. ໂອ້ ຊ່າງມີແນວເຮັດ ຝົນຕົກຍັງໄມ່ມ້ຽນ ຊ່າງມ້ຽນກໍບໍ່ແລ້ວ ຊ່າງຍັງບໍ່ແລ້ວເຮັດ ມ້ຽນກໍບໍ່ແລ້ວ. ໂອ້ຍ ຝົນຕົກກະຮົ່ວສອງໝ່ອງ ໃນຫ້ອງເຮົາກໍແຮງຮົ່ວຈົນຈຸກໆ ມັນສາດເຂົ້າມາ. ຈັ່ງໃດ ກ່ຽວເຂົ້າກ່ຽວນ້ຳ ຝົນຕົກທຸກມື້ ບໍ່ຮູ້ວ່າບ່ອນອື່ນຕົກຄືກັນບໍ່ທຸກຄົນ ແຕ່ບ້ານເຮົາທຸກມື້ເລີຍຕົກ. ນີ້ແຫຼະເນາະ ໂອ້ ມັນຢາກເຈາະ ງຽບເຫງົາ ບໍ່ໄດ້ຍິນສຽງເດັກນ້ອຍ. ແຕ່ເກົ່າສຽງຕົ້ນກ້າກີກໆ ກີກໆ ອັນນີ້ຕົ້ນກ້າບໍ່ໄດ້ຢູ່. ຕົ້ນກ້າບໍ່ໄດ້ຢູ່ ບໍ່ໄດ້ຍິນສຽງ. ເຫງົາ ເຮືອນນຳກໍບໍ່ຢູ່ ບໍ່ມີເດັກນ້ອຍແລ້ວມັນບໍ່ມີສຽງ. ເກົ່າເພິ່ນສຽງຕົ້ນກ້າຈິກຈາກຈິກຈາກ ອັນນີ້ບໍ່ມີ ງຽບ ເພິ່ນບໍ່ຢູ່ ເພິ່ນມານອນບ້ານຕົ້ນກ້ານະ. ແລ້ວກໍເອົາຄ່ຳມາແລ້ວກໍມາແລ້ວສ່ຳນີ້ທຸກຄົນ. ອັນນີ້ບໍ່ເຫັນ ສອງມື້ລະ ຈັ່ງໃດຫຼັງຈາກອັນນີ້ເນາະ ຖ້າຊ່າງບໍ່ເຄິ່ງ ອື່ນກໍເຮັດຄັນໄດ ກໍເລີ່ມຢາກແລ້ວແຫຼະ ມື້ ນີ້ ກໍປະມານນີ້ແຫຼະທຸກຄົນເອີຍ. ຫຼາຍມື້ຫຼາຍວັນບໍ່ໄດ້ອັບເດດຄລິບລົງ. ປ້າອອກໄປຖ່າຍມື້ໜຶ່ງກ່ອນເນາະ. ເພິ່ນວ່າໝົດປາແລ້ວ ປາຍັງທັນຂຶ້ນນ້ຳບົກແລ້ວຊັ້ນ. ນີ້ແຫຼະ ນີ້ແຫຼະນະທຸກຄົນ ສຳລັບຄລິບນີ້ກໍປະມານນີ້ແຫຼະ. ລູກນ້ອງ ສີ ສີ ໂອ້ ນີ້ແຫຼະທຸກຄົນເດີ ສຳລັບຄລິບນີ້ກໍປະມານນີ້ແຫຼະເນາະ. ເຮົາກໍຊິຂໍຕົວຈົບຄລິບພຽງເທົ່ານີ້. ຖ້າທາງເຮົາເວົ້າຜິດພາດປະການໃດ ບໍ່ສົມມາພາຄວນອັນໃດ ກໍຂໍໂທດຂໍອະໄພໃຫ້ FC ຫຼາຍໆເດີ. ໄດ້ກິນເຂົ້າບໍ່? ຮະ? ຮະ? ກິນບໍ່ເຂົ້າ? ໄປແລ້ວທຸກຄົນ ເຈີກັນຄລິບໜ້າເນາະ ໄປແລ້ວ.